ແຊ່ໄວ້ໃນເຮືອນເລີຍ. ເອົ້າ ມັນຊິເສຍເດ້. ປາດໂທ້ ມັນຫົກເດີພໍ່ແມ່ພີ່ນ້ອງ ເພາະວ່າເຮົາເທເຫຼັກເທນີ້. ເວລາກາງຄືນແລ້ວເຮົາຊິອັນແຍກນີ້ເດ້. ໂດຍ. ມັນຈະມືດຫະ. ເປີດໂຮງງານໄດ້ໃຊ່ລະ. ເບິ່ງລົດຕັ້ງນະ ຕັ້ງຢູ່ FC ຢູ່ໃນ ຍັງໃສ່ຍັງເຫັນຢູ່ ລູກກັບຫົວໃຈເນາະ. ເຈົ້າຄືບໍ່ຫາຜ້າຕັງຜ້າຫຍັງຮອງໄອ້? ບໍ່ເປັນຫຍັງ ລາວກໍລະກວດເອົາກໍໄດ້ນີ້. ຕົວນີ້ຍັງບໍ່ໄດ້ຂັດແມ່ນບໍ່? ຍັງ ຍັງ. ຖ້າຄົນກໍບໍ່ຂັດ. ຫຼຽນນີ້ ຂະໜາດເຈົ້າສະນີ້ ຂີ້ຝຸ່ນນີ້ຍັງຟຸ້ງມາເລີຍ ຫຼຽນ ຫຼຽນນີ້ ພວກນັອດພວກຫຍັງ ມັນຍັງທໍ່ລົດແຕ່ງບໍ່ນີ້? ຮະ? ທໍ່ລົດແຕ່ງບໍ່? ບໍ່ ກະປ໋ອງ. ສໍ້ດອກໄມ້ບໍ່? ສໍ້ດອກໄມ້ນະ. ເຊິ່ງຫຼຽນນີ້ ຂ່າວໂບຮານໂບຮານ. ອ້າວ ເຂົາບໍ່ໄດ້ເປີດ. ອັນນີ້ເປັນຈີ້ເດ້ພີ່ນ້ອງ. ນີ້ ນີ້. ອັນນີ້ຫຼຽນບາດໄທເຫຼືອບໍ່? ບໍ່ ຫຼຽນມັນແຄ່ ຫຼຽນ 10. ອັນນີ້ກາໄກ່ບໍ່ນີ້? ກາໄກ່. ໃສ່ ກາຫຍັງນີ້? ໄກ່ບໍ່ນີ້? ໄກ່ ໄກ່ບໍ່ນີ້? ການົກ ນົກອິນຊີ ນີ້ ຕົວນີ້ນົກອິນຊີພີ່ນ້ອງ. ນີ້ຈັກອັນນີ້. ອ່ະ ເປີດຄລິບມາພີ່ນ້ອງເອີຍ ພໍດີຢູ່ເຮືອນເອື້ອຍຫຼ້າພໍດີພີ່ນ້ອງເອີຍເນາະ. ເມື່ອກີ້ນີ້ກໍລົມກັບອ້າຍສົມບັດເພິ່ນ ວັນນີ້ກໍຊິເຂົ້າມາຫາເອື້ອຍຫຼ້າເພິ່ນກ່ອນພີ່ນ້ອງເອີຍ. ເຫັນເພິ່ນຮ່ອນຫຍັງ ຮ່ອນເຫຼັກຮ່ອນຫຼາຢູ່ເນາະ ກໍເລີຍຊິເຂົ້າມາຫາເພິ່ນກ່ອນວ່າຊັ້ນ. ໄດ້ຈັກໂລມື້ນີ້ເນາະ ບໍ່ໄດ້ເຫັນໜ້າເຫັນຕາເພິ່ນກໍແຕ່ດົນ ຕັ້ງແຕ່ມື້ນັ້ນພຸ້ນແຫຼະພີ່ນ້ອງເອີຍ. ໂອ້ ອ່ອນເຊວເຊວຢູ່. ໂອ້ໂຕ ນັ່ງດີໆເດີຍາຍ. ຮະ? ນັ່ງດີໆເດີ. ສະບາຍດີ ສະບາຍດີ ສະບາຍດີນ້ອງໂຊ. ອ້າວ ບໍ່ສະບາຍປານໃດ. ໂດຍ ເປັນໃດ? ເປັນຫວັດເປັນໄອ. ເປັນຫວັດເປັນໄອ. ແມ່ນ. ແຕ່ແລກເກັບເຫຼັກຫຼາຍ. ຕາເຮົາມື້ນະຈົນແບບວ່າບວມແບບແດງເລີຍເດ້. ມັນສັ່ນ ມັນເຂົ້າຕາເດ້. ມັນເຂົ້າແລ້ວເຮົາສີຕາແລ້ວ ພໍດີມັນເຮັດໃຫ້ມັນປັກຕາ. ມືເຈົ້ານີ້ມັນອັນຕະລາຍ ມັນແສບໄດ້ບັດນີ້. ຖືກນ້ຳນີ້ແສບຈົນໄຫ້ຮ້ອງພຸ້ນແຫຼະເຮົາ. ເນາະ. ມັນສານຕະກົ່ວຄືເພິ່ນເວົ້າຫັ້ນແຫຼະ. ໂດຍ ໄປເກັບບໍ່ມື້ນີ້ກະ? ໄປ ຫາກະມາຫວ່າງອັນນັ້ນນະ. 3 ໂມງ. ໄປຜູ້ດຽວເລີຍຕິ? ແມ່ນ ໄປ ເອົາແມ່ໄປນຳບໍ່ໄດ້ດອກ. ໄປແລ້ວບັດລາວມາແລ້ວລາວເມື່ອຍລາວຫອບຫັ້ນນະ. ແມ່ນ. ໄປພໍດີ ແຕ່ວ່າເກັບເຫຼັກມາໄດ້ຊິມາຮັກສາກັນຢູ່ ມັນກໍບໍ່ແມ່ນແນວເນາະ. ແມ່ນແຫຼະ. ຢູ່ເຮືອນນີ້ ນ້ຳຝົນແຮງໄກເລີຍ ນ້ຳຝົນນະ. ເພາະວ່ານ້ຳຝົນລາວເປັນໂລກຜິວໜັງຫັ້ນເດ້. ເປື່ອຍເດ້. ອັນນີ້ກໍເກັບມາບໍ່? ບໍ່. ບໍ່. ຂອງເຮົາ. ນ້ອງໂຊກເອົາໄປບໍ່? ບໍ່ ນ້ອງໂຊກ ເພິ່ນມາຊ່ອຍບໍ່ນີ້? ຖືວ່າເທ່ເດ້. ຫຍັງອັນນີ້ນະ ຕະກົ່ວບໍ່? ມໍລະກົດບໍ່? ມໍລະກົດ. ໄປເຈເທັດ ເອົາໃສ່ລູກ. ໄດ້ຫຼາຍດີເນາະ ມື້ດຽວບໍ່ລະ? ອັນ ສອງເທື່ອເດ້. ສອງເທື່ອ. ແຕ່ວ່າເທື່ອທີສອງນີ້ໄດ້ເຄິ່ງກະສອບ. ອັນນີ້ນີ້ແຍກຕ່າງຫາກຕົວນີ້. ແມ່ນ ເຫຼັກເດ້. ບັດໂຍມນັ້ນແຍກຕ່າງຫາກ. ແມ່ນ ຜູ້ໂຍມ. ຕົວນັ້ນຊິລາຄາແພງກວ່າໝູ່. ຕົວນັ້ນ 10,000 ມັນເບົາເດ້. 10,000. ແຕ່ຖ້າວ່າປ໋ອງໃໝ່ແບບນີ້ຫາກະລາຄາ 25. ໂລໜຶ່ງຕິ. ເນາະ ພໍເກັບຂາຍຢູ່ເດ້ນີ້. ມັນບໍ່ໄດ້ ມັນກະນີ້ໄດ໋ ບ່າວເທ່ເອີຍ. ມັນແບບວ່າມັນຄົນຫຼາຍ ແລ້ວກະເຮົາກະຍາດກັນຫັ້ນນະ. ມື້ນີ້ແຮງຄັກວ່າ ເຮົາແນເບິ່ງເນາະ. ພໍດີ 20 ກວ່າຄົນ. ຫຼາຍກວ່າມື້ເຮົາໄປບໍ່? ປ້າໂທ້ ເຮົາແນມາ ໂອ້ຍ ຕົກໃຈໝົດເລີຍຄົນນະ. ແຕ່ວ່ານີ້ໃຊ່ຊະ ແຮງມ່ວນແລ້ວຄົນຫຼາຍ. ມັນບໍ່ໄດ້ມ່ວນເລີຍແຫຼະ. ມັນໄດ້ໜ້ອຍຕິ. ຖຽງກັນຢູ່ຖື. ຄັນແບບນີ້ນີ້ໂລ 25. ແມ່ນ. ຄັນແບບອັນແບບເສດນີ້ນະໂລ 10,000. ແມ່ນ 8,000 ກໍມີ ຖ້າວ່າມັນຂີ້ຮ້າຍອີ່ຫຼີກະ. ອັນນີ້ກໍເປັນສອບ ເພິ່ນແຍກຮຽບຮ້ອຍແລ້ວເນາະ. ເຮົາເຈັບຕາແຫຼະ ພໍດີເຮົາໄປຊື້ຢາຢອດຕາ ເພາະວ່າມັນອັນນັ້ນເຂົ້າຕາເດ້. ມັນເຮັດໃຫ້ຕາເຮົາມັນເຈັບ ແບບຖືກກໍບໍ່ໄດ້ນະ ບວມມາເລີຍໄດ໋ ບ່າວເທ່ເອີຍ. FC ເພິ່ນວ່າ ສາວຫຼ້າປິດປາກເດີ ເປັນຫ່ວງວ່າ. ບໍ່ ເຮົາປິດຢູ່ຕອນທີ່ວ່າເຮົານີ້ກະ ແຕ່ເຮົາປິດແລ້ວ ເວລາຂີ້ຝຸ່ນມັນເຂົ້າມາແລ້ວ ມັນເຂົ້າມາແຮງເກືອບຕາຍເລີຍ. ປິດປາກຖົງມືເພິ່ນວ່າ. ເຮົາປິດ ມັນບໍ່ຖະໜັດບໍ່? ຜ້າປິດດັງ ບໍ່ ມັນຖະໜັດຢູ່. ເຮົາປິດແບບນີ້ເນາະ. ເຮົາປິດແລ້ວບັດນີ້ ເວລາເຂົາເທລົງມາຫັ້ນນະ ມັນເຂົ້າ. ມັນເຂົ້າໄປ ປ້າໂທ້ ເກືອບຕາຍເລີຍ ຖອດອອກເກືອບບໍ່ທັນເລີຍມັນຫະ. ມັນຕີເຂົ້າໜ້າເລີຍຕິ. ມັນແຮງນີ້ເດ້ນີ້ຫະ. ເຈົ້າກໍຢ່າໃກ້ຫຼາຍແຫຼະເນາະ ເວລາເຂົາຖອກ. ໂອ້ ຫຼືວ່າຢ້ານບໍ່ທັນບໍ່? ບໍ່ ຢ້ານບໍ່ທັນເຂົາ. ເທອ້າແລ້ວແລ່ນເລີຍຕິ. ໂອ້ຍ ພໍເຫັນລົດມາກໍພາກັນຢືນທາງຫຼັງເລີຍເດ້ ຢືນຖ້າ ເນາະ ໃຜກໍຢ້ານບໍ່ໄດ້ເນາະ. ແມ່ນ ບາງທີກໍຢ້ານລົດຖອຍມາຢຽບແບບນີ້ຫັ້ນນະ ແຕ່ວ່າຢ້ານກໍເຫັນແລ້ວກໍຖອຍຕາມກົ້ນລົດເລີຍ. ຊື້ແວ່ນໃສ່ນຳ ແວ່ນໂຕ ຢ້ານໄປສັບມືເຂົາ. ແວ່ນໂຕວ່າມັນອັນນັ້ນນະລະ ແວ່ນໂຕເຂົາໃສ່ລອຍນ້ຳຫະ. ວ້າວ ເອົາ ມັນຢາກຄອບເບິດນີ້ເດ້. ບໍ່ ເຮົາບໍ່ຖະໜັດເດ້ແບບນັ້ນ ມັນເຂົ້າຕາ. ເອົ້າ ຂີ້ຝຸ່ນມັນຈະບໍ່ເຂົ້າຕາເນາະ. ມັນຫຼາຍເດ້. ມີແຕ່ຍຸງ. ອັນນີ້ເຮົາເຈັບຄໍມັນຫັ້ນ ເຈົ້າຮູ້ບໍ່ ມັນແສບເລີຍເດ້. ແສບ ແສບແບບໄອກໍບໍ່ຢາກໄດ້ ມັນເຈັບເດ້ ມັນແໜ້ນໄປເລີຍນະ ເພາະມັນເຂົ້າຮູຄໍຮູດັງເດ້. ແມ່ນ ມັນສານພິດ ນ້ຳກົດນ້ຳຫຍັງແຫຼະ. ເວລາເວົ້າຂໍອະນຸຍາດ ເວລາເຮົາສັ່ງຂີ້ມົງມາ ມີດຳຂະລືມາເລີຍແຖວຄໍເລີຍນະ. ຈົນຈະສັກຕາຍໄປເລີຍ ຫາຍໃຈບໍ່ຢາກອອກຫະ. ມັນເຂົ້າໄປໃນດັງໃນຫຍັງເລີຍເນາະ. ນີ້ເຮົາກໍໄຄແນ່ ລະມັດລະວັງນັ້ນເດ້. ລະວັງກໍໄດ້ ຜູ້ອື່ນເຂົາກໍຍັງໄດ້ ເຮັດໄດ້ເຮົາກໍເນາະ. ໂອ້ຍເນາະ ເຮົາກໍຮັກສາສຸຂະພາບນຳແລ້ວເນາະ ແມ່ນວ່າຊິເຫັນແກ່ນັ້ນ ແມ່ ສຸຂະພາບເຮົາສຳຄັນທີ່ສຸດເດ້. ບໍ່ແລ້ວກໍເຮົາກໍສຳຄັນຢູ່ສຸຂະພາບ ແຕ່ວ່າເຮົາກໍຢາກໄດ້ ຄັນເຮົາບໍ່ເຮັດແບບນີ້ເຮົາກໍບໍ່ມີເງິນເດ້. ແມ່ນ ເຮົາກໍຕ້ອງຫາໄປແຫຼະ. ໂດຍ ຄັນອີແມ່ນ ຄັນເຮົາບໍ່ໄປ ແມ່ນ ເອີຍ ກູຢາກໄປເດ້ ບໍ່ໄດ້. ເອີ ມີຮອດຫຼຽນບາດເນາະລະ ຫຼຽນໄທບໍ່ນີ້ນະ? ຈັກຫຼຽນຫຍັງເລີຍ ຫຼຽນຈີນ ຫຼຽນຫຍັງມີເບິດ ມີຄົບເລີຍ. ແຕ່ວ່າມີຂອງມີຄ່າຈ້ະ ມີຂອງມີຄ່າ ຫຼຽນກໍມີຄ່າ. ຫຼຽນບາດໄທພີ່ນ້ອງ ຫຼຽນ 2 ບາດ ຫຼຽນຈີນກໍມີ. ແບບນີ້ ຕ້ອງແຊ່ນ້ຳອັນນັ້ນ ມີຫຍັງ ຕອນນີ້ກໍໄດ້ແຊ່ນ້ຳອີກບໍ່? ຈະເບິ່ງວ່າ ໄປ ອ່ະ ຄືຫຼາຍແທ້ ມັນຊິເປີດໂຮງງານໄດ້ແລ້ວບໍ່ນີ້? ເອົາ ກິນເຂົ້າແລ້ວ. ເອີ ກິນເຂົ້າກັບຫຍັງ? ກິນເຂົ້າກັບໄຂ່ ຫົວໄຂ່ ນີ້ ແຊ່ໄວ້ໃນເຮືອນເລີຍ. ເອົ້າ ມັນຊິເສຍເດ້. ປາດໂທ້ ມັນຫົກເດີພໍ່ແມ່ພີ່ນ້ອງ ເພາະວ່າເຮົາເທເຫຼັກເທນີ້. ເອີ ເວລາກາງຄືນແລ້ວເຮົາຊິອັນລຽກນີ້ເດ້. ໂດຍ ມັນຈະມືດນະ. ເປີດໂຮງງານໄດ້ໃຊ່ລະ. ເບິ່ງລົດຕັ້ງນະ ຕັ້ງຢູ່ FC ຢູ່ໃນ ຍັງໃສ່ຍັງເຫັນຢູ່ ຮູບກັບຫົວໃຈເນາະ. ນີ້ ເຈົ້າຄືບໍ່ຫາຜ້າຕັງຜ້າຫຍັງຮອງໄງ? ບໍ່ເປັນຫຍັງ ລາວກໍລະກວດເອົາກໍໄດ້ນີ້. ແບບ ຕົວນີ້ຍັງບໍ່ໄດ້ຂັດແມ່ນບໍ່? ຍັງ ຍັງ. ເອີ ຖ້າຄົນກໍໄປຂັດນະ. ເບິ່ງ ດຽວເປີດແຟລຊໃຫ້ FC ເບິ່ງກ່ອນ. ໂອເຄ ໄດ້ແລ້ວ. ຫຼຽນນີ້ ຂະໜາດເຈົ້າສະນີ້ ຂີ້ຝຸ່ນນີ້ຍັງຟຸ້ງມາເລີຍ. ຫຼຽນ ຫຼຽນ ນີ້ ພວກນັອດພວກຫຍັງ ມັນຍັງທໍ່ລົດແຕ່ງບໍ່ນີ້? ຮະ? ທໍ່ລົດແຕ່ງບໍ່? ບໍ່ ກະປ໋ອງ. ເອີ ຊໍ່ດອກໄມ້ບໍ່? ຊໍ່ດອກໄມ້. ໂອ້ຍ ບໍ່ແມ່ນເຄບຢູ່ດອກ. ເອົ້າ ເຄບ. ບໍ່ໄດ້ ເຂົາບໍ່ມີ ມີທັງລົດສອງລົດຊໍເນາະ ມີຄົບໝົດໃນປະເທດນະ. ນີ້ ແຕ່ເຮົາກໍວ່າມ່ວນ ແຕ່ເຮົາບໍ່ເກັບເລີຍ ໃຫ້ມັນມ່ວນ. ນີ້ ມ່ວນບໍ່? ໄປບໍ່? ຢາກໄປຢູ່ ມື້ໜ້າເນາະ ມື້ຊຸມເຮົາໄປຫຼາຍຄົນມື້ນີ້ ບັນຍາກາດມັນດີເດ້ ມັນອັນນັ້ນ ໂອ້ ມື້ຈະໄປສຳງານລຸກຂອງຄົນເລີຍ. ເຈົ້າ ຕະຫຼິວ ຕະຫຼິວມາໃສ່ອີກແນວໂກນໜວດ. ບ້າ ຄັບເດ້ ແນວໂກນໜວດ ເອົາລອງກົ້ມດູ ໃຫ້ຈັບ ໃບອັນມີດບໍ່? ເອີ ອັນຕັດໜ້າເດ້ ເຂົາເອົາມາແຕ່ໃສເນາະ? ມັນແບບ ມັນ ເພິ່ນໜ້າຈະຂາຍບໍ່? ເບິ່ງຫາທອງກ່ອນ ຫາທອງກ່ອນ ແບບພວກຊື້ໃນບ້ານໃນຫຍັງເລີຍເນາະ. ເອີ ເຂົາໄປຂາຍເຂົາເດ້. ອັນນີ້ເປັນທອງນະ. ມັນຫຼຽນກະຫຼາຍ ຫຼຽນນະ. ແຕ່ວ່າຢາກໄປຖ່າຍຢູ່ ແຕ່ວ່າຢ້ານວ່າເພິ່ນບໍ່ໃຫ້ຖ່າຍນະ. ນີ້ຫຍັງ ບໍ່ ເອີ ນັ້ນແນວມັນລົມອັນນີ້ ສູບລົມມາ. ເປົ່າລົມ. ໂອ້ຍ ມີຫຼາຍ ມີຫຼາຍ ຫຼຽນເຮົາກໍມີຢູ່ໃນກະເປົາຫຼາຍເດ້. ສະສົມຫຼຽນໂດຍສະເພາະເລີຍຄ່ະ. ໃສ່ພຸ້ນນະ ພາຍໄປຕິດໂຕເລີຍ. ໂອ້ ຕິດໂຕໄວ້ຍາມເດ້. ພຽງໂຄລກເຄລນີ້. ຮະ? ຕົວນີ້ໂລໜຶ່ງອີກບໍ່? ເອີ ອັນນີ້ເຮົາຍ່າງແລ້ວແລ້ວນະ. ແພງເລີຍຕົວນີ້ເນາະ. ເອີ ແມ່ນ 50 ບໍ່? ຮະ? ໂລໜຶ່ງ 50 ບໍ່? ໂລອັນໃດ? ໂລໜຶ່ງ 3000. 3000. ເອີ ຊ່າງຕົວໜັກປານຍັງຖືກເນາະ. ນີ້ ອັນນີ້ຊະ ມາໃຊ້ຕົວນີ້ ນີ້ເຮົາແມ່ນໂຊກນີ້ ເດວ່າອັນນີ້ເກັບມາແຕ່ນັ້ນນະ. ໂທ້ໆ ມີຂອງສະສົມອີກ. ແຂ້ວກໍມີ ທຳມະດາ. ກິນໄດ້ບໍ່ນີ້ ມາຢູ່ແຂ້ວກະດຳເລີຍນີ້. ເບິ່ງຫຼຽນ ເປັນຫຍັງ ກ້ອງງາມ ບໍ່ຕ້ອງຢ້ານ. ບໍ່ ນີ້ແຫຼະ ແຊັດນີ້ແຫຼະ. ໄປ ຫຼຽນນະ ສຽງຫຼຽນນີ້ ຂ່າວໂບຮານ ໂບຮານ ເຮົາວ່າ ບໍ່ ເຮົາແທ້ນະເດ້. ອັນນີ້ໝາກກະດຸມເສືອ ອັນນີ້ນະ ເອົາເກັບໄວ້. ເອົາເກັບມາ ບໍ່ມາກໍລຸງເສຍ ສົມມຸດມັນເປັນຂອງແທ້ກໍໄດ້ເງິນໂລຍເນາະ. ແຕ່ວ່າຫຼຽນນີ້ມັນເປັນຫຼຽນລຸ້ນໂບລານເນາະ. ເອີ ນີ້ ອີຊ່ອຍໆນີ້. ເອີ ສຳລັບຄົນທີ່ວ່າແບບຫຼິ້ນຫຼຽນຫຼິ້ນຫຍັງອາຊີນະ ວ່າຈັ່ງໃດນີ້. ອ້າວ ເຂົາບໍ່ໄດ້ເປີດ. ອັນນີ້ເປັນຈີ້ເດ້ພີ່ນ້ອງ. ນີ້ ນີ້. ອັນນີ້ຫຼຽນບາດໄທແລ້ວບໍ່? ບໍ່ ຫຼຽນມັນແຄ່ຫຼຽນ 10. ເຄີຍເຈີບໍ່ຫຼຽນໄທ? ອັນນີ້ກາໄກ່ບໍ່ນີ້ ກາໄກ່. ໃສ? ກາຫຍັງນີ້ ໄກ່ບໍ່ນີ້ ໄກ່ ໄກ່ບໍ່ນີ້. ເອີ ການົກ ນົກອິນຊີ ນີ້ ຕົວນີ້ນົກອິນຊີພີ່ນ້ອງ. ນີ້ຈັກອັນນີ້ ບໍ່ຢາກເຫັນ ຫຼຽນ ອັນນີ້ຫຼຽນນັ້ນ ຫຍັງລະ ອັນຄົນທີ່ວ່າຫົວລ້ານ ສະຫະລັດອາເມລິກາບໍ່? ນີ້ຫຼຽນຫ້າ. ຫຼຽນບາດນີ້ບໍ່ມີຫຼຽນບາດເນາະ. ບໍ່. ມີແຕ່ຫຼຽນລຸ້ນເກົ່າ ຂອງອັນນັ້ນ ອັນຂອງ ເອີ ຕ່າງປະເທດ ຕ່າງປະເທດເບິດເລີຍ ອິນເດຍຫຍັງຊີ້. ເອີ ສູນລວມນະນີ້. ສູນລວມໂລກບໍ່? ນີ້ຫຍັງນີ້ ແມ່ນປິດປາກ. ນີ້ຫຼຽນໜຶ່ງ ອັນນີ້ຫຼຽນໜຶ່ງ ຍັງບໍ່ຈັກນີ້. ເອີ ອັນນີ້ຫຍັງນີ້? ບໍ່ຮູ້. ນັກສະສົມ. ເອີ. ນີ້. ຕອນນີ້ 100 ລ້ານອະໄລຕິ ລວຍແລ້ວເນາະ. ເອີ ໂອ້ 100 ລ້ານ ບໍ່ມີ ພະຍາມມີແຕ່ທອງແດງໝົດ. ຢາກໄດ້ຢູ່ຂອງແທ້ ຫັ້ນບໍ່ມີ. ນີ້ ນີ້. ໃຊ່ ດຽວແສງແຫວນເພັດ ນີ້. ອຸ້ຍ ເອີ ອຸ້ຍ ຕາຍ ຕາຍ ຕາຍ. ໄມ້ຈິບແຂ້ວແທງມື. ນີ້ພີ່ນ້ອງ. ນີ້. ໃຊ່ ກາງາມ ໜັງກະຕອກໜັງກະຕິກກໍມີເນາະ. ກາງາມ ກາງາມ ເວົ້າໃຫ້ເຂົ້າໃຈເລີຍ. ນີ້ ຍັງບໍ່ທັນງາມ. ເບິ່ງໜ້ອຍໜຶ່ງ ຄືໝາກແຕງອັນນີ້ ໝາກແຕງ ເຮົາໃສ່ອັນນະ ມີເບັດຕ່າງຕິ່ງນີ້. ນີ້ ໂອ້ຍ ແຕ່ລະເພັດສະພາບ. ສະສົມໄວ້ ສະສົມໄວ້ ບາງທີ ຕາຍໜັກກະເປົາເລີຍ ສະສົມໄວ້. ບາງທີອັນ ໂອ້ ໄມ້ຈິບແຂ້ວເດ້ ມັນມີຄຸນຄ່າເດ້ ມູນຄ່າຈັກ. ໄມ້ຈິບແຂ້ວເຕັມໃນກະເປົານີ້ຫາ. ເອົາໄປຊ່າງໄມ້ຈິບແຂ້ວ. ຮະ ໄມ້ຈິບແຂ້ວເຮີ້ຍ. ໄມ້ຈິບແຂ້ວຕົກຜ້າ. ອັນນີ້ຄ້າຍຄືຫຼຽນ 10 ໄທນີ້. ແມ່ນ ແຕ່ມັນບໍ່ແມ່ນ. ແຕ່ບໍ່ແມ່ນພີ່ນ້ອງ. ເອີ ນີ້ ໝົດເທົ່ານັ້ນແຫຼະ. ເອີ ມັນເປັນຂອງຈີນ ຂອງເກົາຫຼີ ຂອງອີ່ຫຍັງ ຫຼາຍສິ່ງຫຼາຍຢ່າງ ເອີ ປະປົນກັນໄປ. ເຮົາລືມຊື້ອັນຢູ່ ມັນມີແຫວນເຮົາ ແຫວນເຮົາໄດ້ມື້ນີ້ ໂອ້ຍ ຢູ່ໃສວະ ດຽວແຫວນນີ້ ບໍ່ ແຕ່ວ່າຢູ່ໃນເສື້ອດູ ເອີ ໄປແລ້ວຊະ ເອີ ລືມຢູ່ເຮືອນເຂົາບໍ່ ໂອ້ຍ ຄຳຂ້ອຍໄປແລ້ວ. ແຫວນຄຳແມ່ນບໍ່? ເອີ ແຫວນຄຳຊ້ຳ ໂອ້ຍ ພໍ່ແມ່ພີ່ນ້ອງເອີຍ ໄປໆ ເຈີ ໄດ້ເຫັນຫຼາຍສິ່ງຫຼາຍຢ່າງນະ ໄປເກັບນີ້ກັນເນາະ ສະສົມໄວ້ ສະສົມໄວ້ ໜັກກະເປົາ. ເອົາ ມັນເປັນໄອ້ທອງເຫຼືອງເດ້. ເຄີຍເຈີບໍ່ແບບຜ້າແບບນີ້ ມີບໍ່? ມັນກະແລ້ວແຕ່ເລີຍ ແລ້ວແຕ່ເດ້ ເອີ ນີ້ ສວມເບິ່ງເນາະ. ບໍ່ ມັນບໍ່ພໍດີ. ສວມເບິ່ງ ອັນນີ້ກໍງາມເດ້ ແຫວນເພັດພຸ້ນນະ ໂອ້ ເອີ ໂອ້ ແຊ່ ຈະແຊ່ ນ້ຳ ໂອ້ ມັນບໍ່ ແຊ່ນ້ຳຈະກໍໃສ່ໄດ້ເລີຍ ນ້ຳມັນເດ້ ເອີ ນ້ຳຢາເດ້ ນີ້ມັນເປັນສີນີ້ເດ້. ທອງຈະທອງແທ້ຈະເຜົາໄຟເບິ່ງ ທອງເຫຼືອງ ທອງແດງເນາະ ເຫຼືອງເນາະ ທອງເຫຼືອງມັນກໍ ເອົາລູກ ເຂົ້ານະລູກ. ເອີ ນ້ອງໂຊກເພິ່ນກໍມາຊ່ອຍເນາະ. ແມ່ນ. ຂະຫຍັນແທ້ວະ ໄປໄດ້ມື້ກັນເນາະອີ່ຫຼ້າ. ຮະ? ມື້ໄປໄດ້ເນາະ ໄປຄູ່ມື້ເລີຍເຮົາ. ເຈົ້າກໍຖ່າຍຄລິບຢູ່ບໍ່ໄປນະ? ບໍ່ ບໍ່ມີເວລາ ເພິ່ນ ແບບວ່າມັນເຂົ້າ ຕື່ນເຊົ້າມາແລ້ວເຂົາມາເທເລີຍໃດ໋. ເອົາອີ່ຫຼີ ຖາມອີ່ຫຼີ ເພິ່ນໃຫ້ຖ່າຍບໍ່ ຫຼືບໍ່ໃຫ້ຖ່າຍ? ມັນແບບຖ່າຍຄົນຫຼາຍໆກໍບໍ່ໄດ້ເດ້. ບໍ່ ເພາະວ່າເຂົາໃຫ້ຫັນໄປເບິ່ງແດ່ ເຂົາຈະຖ່າຍຊຸມເຮົາໄດ້ ຜູ້ອື່ນເຂົາຈະເຂົ້າມາບໍ່? ເອີ ບໍ່ ແຕ່ວ່າເຮົາບໍ່ຖ່າຍແບບ ບໍ່ຖ່າຍດອກເຂົາ ແຕ່ວ່າເຮົາແບບເຮົາຢາກຖ່າຍ ເຮົາແບບເວລາເຮົານັ່ງເກັບເຮົາຖ່າຍໄດ້ແບບນັ້ນນະ. ເຮົາຖ່າຍແຕ່ເຮົາຫັ້ນນະ. ເອີ ມື້ນັ້ນລົດລັກຖ່າຍ ລົດມັນລົດວົງເວງວົງເວງທີ່ມັນລົດ ບໍ່ ເຮົາກໍຖ່າຍແບບວ່າ ເວລານີ້ເຮົານັ່ງນະ ເຮົາກໍຖ່າຍແບບນີ້ເນາະ. ເຮົາກໍເວົ້າ ອັນນີ້ເປັນແບບວ່າເຫຼັກ ເອົາແບບ ນີ້ເຮົາມາເກັບເຫຼັກອີ່ຫຍັງ ເອົາແບບເປັນນະ ຊັອດໆນະເນາະ. ເອີ ເພາະວ່າ FC ເພິ່ນກໍ ເຮົາໄປຖ່າຍແບບອັນນີ້ມັນກໍຄືແບບວ່າ ມັນ ບຸກລຸກຂອງເຮົາເນາະ. ບຸກລຸກ ອັນນີ້ເຮົາບັດນັ່ງຖ່າຍແຕ່ເຮົາ ມັນກໍບໍ່ເປັນຫຍັງນະ. ພໍດີ FC ເພິ່ນເບິ່ງແບບນີ້ແຫຼະມ່ວນນະ ມັນຜ່ອນຄາຍ ມັນຄາຍຄຽດນະ. ຄົນຫຼາຍເລີຍ ຊ່ຳງານໜຸກເລີຍນະ. ເອີ ຊ່ຳຕະຫຼາດນັດເລີຍ ຈັງຫວະນີ້ເລີຍນະ. ເອີ ຂະໜາດເຮົາບໍ່ໄດ້ຮູ້ຈັກເຂົາ ໄປໄດ້ຍິນເຂົາເວົ້າ ເຮົາກໍຫົວຂວັນນຳເດ້ ເຂົາເວົ້າໃຫ້ຫົວ. ສຽງອື່ນໆເດ້ເນາະ. ເອີ ມ່ວນໄປອີກ ແຕ່ເຮົາໄປເກັບ ອັນ ຊິໄປເຮືອນນ້ອງອຸໄທນີ້. ໄປຫຍັງນະ? ເອົ້າ ມື້ນີ້ຕັ້ງກອງບຸນເດ້. ເອີ ເຮັດບຸນໃຫ້ເພິ່ນມື້ນີ້. ແມ່ນ. ເອີ ເອົ້າ ຊັ້ນເຮົາຊິບໍ່ກວນເຈົ້າໄດ້ຊະ. ເດ້ ມືເຮົານີ້ມີແຕ່ແຜ. ໄປເຮັດນີ້ເດ້. ເອົ້າ ເຫຼັກກໍໄດ້ ຂູດເລີຍຕິ ຂູດແລ້ວກໍແຜ່ ເຮົາບອກໃຫ້ເຮັດເອົາອັນຂາດນັ້ນຂາດບໍ່ຢູ່. ເດ້ ຂາດ ຂາດ. ຮະ? ມັນຂາດເດ້. ເອີ ດຽວໃຫ້ໄປຢາມກັນເດີນີ້ເດີ. ເອີ ຖ້າເປັນຄຳດຽວฉัນຈະเรียกเธอ ວ່າຊັ້ນ. ແຕ່ເຮົາຢາກເປັນທອງນີ້ ທອງແດງເນາະ. ທອງແດງ. ມັນຄືແດງໆ ມັນທອງແດງ ບໍ່ຕ້ອງຢາມກໍໄດ້ດອກນີ້. ບໍ່ຢາມກໍໄດ້. ເຜົາໃສ່ໄຟຫັ້ນ ໃຫ້ກຳລັງໃຈກັນດີກວ່າ ເຫັນບໍ່? ໂອ້ຍ ສະສົມຫຼຽນຈັກມື້ໜຶ່ງມັນອາດຊິໄດ້ແຫຼະ ແຫວນອັນນີ້ ເອີ ຫຼຽນຈັ່ງຫາມັນຊິນັ້ນຢູ່ດອກ ແລ້ວເຂົາເອົາໄປຫຼອມເດ້ ບາດນີ້ ເຂົາໄປຫຼອມ ອັນນີ້ຄືຄຳອີ່ຫຼີ ຄຳໄປຄຳມາ ມີຫວັງແລ້ວຕິ ເອົາ ບໍ່ລົບກວນເດີ ເດີ ໂດຍ ຊິໄປເດີ ເດີ ເດີ ຢູ່ດີມີແຮງເດີ ໂດຍ ຄືກັນ ໂດຍ ສະບາຍດີ ໝານໆ ເຮງໆ ລວຍໆ ເຈີສອຍຄຳແດ່ ສາທຸ ໂດຍ.